ດ້ພີ່ນ້ອງ. ປາແຂ. ໂອ້ ຫຼຸດຄັບ. ວ້າວ ໄປເກັ່ງ ໄປເກັ່ງ. ໄດ້ແລ້ວ. ມັນມາ ມັນມາ. ໂອ້ຍ ຫຼຸດຊ້ຳ. ຕະຫຼອດ. ໂອ້ ຂຶ້ນຮອດເຮືອພັດຫຼຸດ. ເຈົ້າ ກໍກາບສະບາຍດີເນາະ ພໍ່ແມ່ພີ່ນ້ອງເນາະ ພີ່ໆນ້ອງໆ ເພື່ອນໆ ພົບກັນອີກເຊັ່ນເຄີຍເນາະ ມື້ນີ້ກັບພີ່ໆແຄມຂອງເນາະ. ມື້ນີ້ພາໄປຢາມກຽດ ເນາະ ມື້ວານນີ້ໄດ້ປາແຂເນາະ ມື້ນີ້ມາແຕ່ເຊົ້າ ແຕ່ເຊົ້າແລ້ວ 7 ໂມງກວ່າແລ້ວ ມາແຕ່ໃສ່ບາດເນາະ. ກໍຊິໄປຢາມກຽດກັນ. ມື້ວານໄດ້ປາແຂໃຫຍ່ເນາະ. ວ້າວ ໃສ່ອັນດັງຕອງຕັກເລີຍນະ ລາກຂຶ້ນເຮືອເລີຍ. ລາກຂຶ້ນເຮືອໄປເບິ່ງອັນນີ້ວ່າມັນຊິໝານຄືເກົ່າຫຼືບໍ່. ໄປ let's go ອອກເດີນທາງເນາະ. ໂອ້ ທາງພຸ້ນເຂົ້າມາແຫຼະ ມື້ນີ້ມາສວຍຄືວ່າແຫຼະ ວັນພະເນາະ ວັນສິນເນາະ ມາໃສ່ບາດມື້ນີ້. ພວກເຂົາເຈົ້າມາກ່ອນແຫຼະ ຜູ້ມາກ່ອນກໍເມືອກ່ອນ ໃຫ້ເຮົາໄປໃໝ່ ກຳລັງໄປ ເຮັດທຸນໄວ້. ຖືວ່າມາຮອດແລ້ວ ຊິຢາມກຽດກ່ອນເດີບາດນີ້ພີ່ນ້ອງ. ພຸ້ນແຫຼະ ໃສ່ລ່ອງມາແຕ່ເທິງພຸ້ນແຫຼະ ກຽດລ່ອງຕາມນ້ຳເລີຍ. ຫຼັງທຳອິດເລີຍພີ່ນ້ອງ. ເດີ ຕຽມດຶງເດີ ຕຽມດຶງເດີນົກ. ປາຖືກແລ້ວ. ວ້າວ ເບິ່ງເດີ ເບິ່ງເດີ. ໂອ້ ໃຫຍ່ປານໃດພີ່ນ້ອງ. ໂອເຄ ໂອ້ ຫຼຸດຄັບ. ໂອ້ ສົມບູນ ສົມບູນ. ຕົວແລກພີ່ນ້ອງ ຕົວແລກ. ເດ້ ກຽດລ່ອງ. ເກັ່ງແຮງພີ່ນ້ອງ. ໂອ້ຍ ລືມແກະໝາກກະໂຕນ. ຮະ ສະເພາະນ້ຳຈັກໜັກ ກຳລັງສາວຢ່າງໃຫຍ່ຕອນນີ້. ຖ້າເບິ່ງ ຖ້າເບິ່ງອີກໂຕທີສອງ ຖືກບໍ່ ຊິໝານບໍ່? ຖືກບໍ່? ເຮັດບໍ່? ບໍ່ໝານ. ແກະກະໂຕນບໍ່ ຍັງອີກໝາກໜຶ່ງ ໃສ່ເບັດສີ່ໝາກນະ ກຽດນີ້ນະ. ບໍ່ຖືກຊ້ຳ. ນ້ຳແຫ້ງຫຼາຍພີ່ນ້ອງ. ລືມເຈີ. ໂອ້ ຂາດເລີຍ. ຢ່າງນັ້ນເນາະ ກາງກັບທ້າຍແລ້ວເນາະ. ຖືວ່າເປັນໝາກແລກ. ນ້ຳແຫ້ງນະ. ເກັບເຫຍື່ອກ່ອນບາດນີ້. ຮະ ຢາກລອງນ້ຳພີ່ນ້ອງ ໃສ່ສີ່ໝາກ. ດຶງຂຶ້ນມາ ຍືດໆໆໆ ຊຸນມືແຮງຂະໜາດ. ໂຕບໍ່ໃຫຍ່ປານໃດນີ້ ປະມານຈັກໂລຫະ? ໄດ້ບໍ່? ໂລ 2 ໂລ 3 ເນາະ. ໂອເຄ ປະມານ ເຜີໆບໍ່ຮອດ ບໍ່ຈັກ. ຮອດໄດ໋. ຮອດບໍ່? ເອີ ປາແຂສັ້ນເດ້. ໄປແລ້ວ ແລ້ວໝາກນີ້ ເປັນແນວນີ້ ບາດນີ້ກໍຍັງອີກສອງເສັ້ນພຸ້ນລະ ຢູ່ເທິງອີກເສັ້ນໜຶ່ງ ແລ້ວກະຢູ່ຫາງດອນນີ້ ຫາງດອນເລົາເສັ້ນໜຶ່ງ. ມື້ວານຖືກເສັ້ນນັ້ນແຫຼະ 4 ໂລເຄິ່ງ. ໄປ ເສັ້ນທີສອງຮອດແລ້ວ. ນີ້ລະ ຂວດນ້ຳໃສໆ ຂວດໂຄກນີ້. ພາມາ ເສັ້ນທີສອງເນາະ ເສັ້ນທີສອງເນາະພີ່ນ້ອງ ເສັ້ນທີສອງ. ມື້ວານນີ້ຖືກແຕ່ປາຢາງສອງໂຕນະ ໂຕບໍ່ໃຫຍ່ ແຂນນີ້ແຫຼະ. ໄປ ຫັນ ເຫັນ. ໄດ້ແລ້ວ. ໂອ້ຍ ຫຼຸດຊ້ຳ. ຫຼຸດຕະຫຼອດ. ໂອ້ ຂຶ້ນຮອດເຮືອມັນຫຼຸດ. ອ້າວ ມັນ ມັນ ມັນ. ວ້າວ ສອງໂຕເລີຍເດີນີ້ ເສັ້ນລຸ່ມກໍໄດ້ປາແຂ້. ຊີ້ແຫຼະພີ່ນ້ອງ ຫາຢູ່ຫາກິນ ໝານກໍໝານແຫຼະ. ຍັງບໍ່ທັນພາດຢູ່ ລະດູການນີ້ນະ ໃສ່ແຕ່ລົງມານີ້ ຖືກິນຢູ່ ເຖິງວ່າບໍ່ໄດ້ ໄດ້ຫຼາຍ ສະຫຼັບກັນໄປ. ຂອງບໍ່ ຂອງ ຂອງນີ້ ມີຊາຍຖົມບໍ່? ເຮັດໄດ້ບໍ່? ສຽບເຫຍື່ອກັບກ່ອນບາດນີ້. ບໍ່ຖືກ ເສັ້ນນີ້ໄດ້ ເສັ້ນນີ້ໄດ້ໂຕໜຶ່ງນະ ກໍໂອເຄຢູ່ດອກ ຊ່ຳນີ້ກໍໄດ້ ເຮັດວຽກສາມເສັ້ນ. ເອົາ ເຫຍື່ອກັນນີ້ລະ ໄສ້ເດືອນ ໄສ້ເດືອນປ້ອມພີ່ນ້ອງ. ໄສ້ເຫຍື່ອນີ້ລະ ວຽກສອງເສັ້ນຜ່ານໄປພີ່ນ້ອງ. ນີ້ ໄດ້ປາສອງໂຕ ໄດ້ປາສະກາງນະ ປາອີເກ້ງ ກັບປາແຂ້. ຍັງອີກເສັ້ນໜຶ່ງ ເສັ້ນທີສາມ ພຸ້ນແຫຼະ ກາງຂອງ ຜູ້ກາງແມ່ນ້ຳຂອງ ຢູ່ຫາງດອນ ຫາງດອນລາວນີ້ແຫຼະ. ເບິ່ງວ່າຊິເປັນແນວໃດເນາະ. ສອງເສັ້ນທີ່ຜ່ານມາກໍເປັນທຽກລ່ອງນ້ຳເນາະ ເສັ້ນໜຶ່ງໃສ່ເບັດສີ່ໝາກ ທີ່ວ່າຖືກປາແຂ້ນະ ແລ້ວກໍໃສ່ຈັງຫວະຂວາງນ້ຳນະ ສະຫຼຽງ ສະຫຼຽງຈັກໜ່ອຍ ກໍໄດ້ປາສະກາງ. ກໍອີກເສັ້ນໜຶ່ງນີ້ ເສັ້ນທີສາມກຳລັງຊິຮອດນີ້ເນາະ. ເສັ້ນທີສາມນີ້ກໍໃສ່ຂວາງນ້ຳ ແນວອຽງໆ ສະຫຼຽງນະ ຊ່ວງນ້ຳທີ່ວ່ານ້ຳໂຂງເອື່ອຍໆມານີ້ ຫາງດອນເນາະ ຫາງດອນວ່ານ້ຳຊິໄຫຼມານີ້ ມັນຊິໂຄ້ງມາແນວນີ້ນະ ຊິໂຄ້ງມາແນວນີ້. ກ້າວເຂົ້າເສັ້ນທີສາມ ນີ້ເສັ້ນສຸດທ້າຍແລ້ວ ພຽກມີສາມເສັ້ນໜຶ່ງດອກ. ເຫັນບໍ່ ປ້ອມໄມ້ນີ້ ປ້ອມໄມ້ນີ້ແມ່ນໂລດແລ້ວນີ້ ໄມ້ໄທບ້ານ. ເສັ້ນນີ້ລະຖືກ 4 ໂລເຄິ່ງວານນີ້. ໂອ້ ຢ່າງໃຫຍ່ເລີຍ ປາແຂ້ຄືກັນ. ພຽກເສັ້ນທີສາມນີ້ ທີສາມພີ່ນ້ອງ. ຈາກພຸ້ນ ຈາກປ້ອມມັນ ເສັ້ນນີ້ລະຖືກມານີ້ 4 ໂລເຄິ່ງ. ໂອ້ ຢ່າງໃຫຍ່ເລີຍ ໄດ້ຕົວໃຫຍ່. ນີ້ກັບປາ ແມ່ຫາງເຮືອຂຶ້ນບໍ່? ໄປເອົາຫາງເຮືອລົງກ່ອນ. ງຽບແທ້. ເອົາແບບວ່ານີ້ກໍແກ້ມັນກະໂຕນໄປນຳ ວ່າຊິຍ້າຍບ້ານນີ້ກະ ນ້ຳແຫ້ງແທ້ໄດ໋ຢູ່ນີ້ແຫຼະ. ໂອ້ ມັນຈັງຢູ່. ອີກອີ່ຫຼີເລີຍ. ບໍ່ທັນຕື່ນນອນບໍ່? ວ່ານີ້ຄືເວລາປິດເສື້ອຫຼັງເຂົ້າໄປນີ້ ປິດກັບອັນນີ້ນີ້. ເປັນບໍ່? ມາເລີຍ. ໂອ້ ໂອ້ ເກັ່ງ. ໂອ້ ບໍ່ຖືກກັນ ເອົາເລີຍ. ບໍ່ໝານ. ຖ້າລຸ້ນອີກຕອນແລງ. ແລງພຸ້ນລະ. ວານນີ້ກໍຕອນແລງ ວານນີ້ກໍ ເຖິງອີ່ຫຼີເດ້ ເຊິ່ງຕຶງແຮງ. ແມ່ນບໍ່ຖືກພີ່ນ້ອງມື້ນີ້ ວານຖືກເສັ້ນນີ້ແຫຼະ ໂຕໃຫຍ່ 4 ໂລເຄິ່ງ. ເຄີຍໄດ້ຈັກເທື່ອ ຕັ້ງແຕ່ເກີດ ເຄີຍໄດ້ປາໂຕໃຫຍ່ ເຄີຍໄດ້ກໍຖືກແຫ ຖືກມອງວ່າຊັ້ນນະ ຖືກປຽກຈັ່ງຊີ້ ເບັດປຽກນີ້ບໍ່ເຄີຍໄດ້. ຕົກປຽກມາໄດ້ ເຮົາກໍໄດ້ມື້ດຽວ ກໍໝານແລ້ວ ໄດ້ໄປແລ້ວ. ເທື່ອທີສອງນີ້ຖືວ່າປະສົບຄວາມສຳເລັດນະ ຖືວ່າມັນກໍໂອເຄຢູ່ ແລະມື້ນີ້ກໍໄດ້ສອງໂຕ ປາສະກາງກັບປາແຂ ຊິໄດ້ກິນແລ້ວພີ່ນ້ອງ ເຮັດກິນແລ້ວມື້ນີ້ ມີແນວກິນເຊົ້າອີກສວຍແຫຼະ. ເຮັດອັນລາບບໍ່ ວ່າລາບຊາເນາະ ຫຼືບໍ່ຊັ້ນກະ ຄັນໄດ້ໂຕໃຫຍ່ໆຄືວານ ໂອ້ຍ ເຮັດປາຈຸ່ມເນາະຄັກ. ກໍເຫຍື່ອເບັດໄວ້ຊະກ່ອນ ພໍໄດ້ຢາມມື້ແລງ. ໂອ້ຍ ມັນໜັກຄວາມແຮງນະພຸ້ນນະ. ເອົ້າ ໂອເຄ ໂອ້ຮະ ຢ່າງເບິ່ງດູ ໝາກຫົວໃຫຍ່ນີ້ ຫົວໂປະມັນໜັກນຳຫົວແຫຼະ ພວກປາແຂປາ ນັ້ນ ເກືອບຮອດໂລນັ້ນ. ມັນເກິ່ງ 9 ຂີດເກິ່ງຢູ່. ແມ່ນອີ່ຫຼີ 9 ຂີດໂຕນີ້ນະ. ໃສ່ໂຕນີ້ຕື່ມເຂົ້າໄປດູ ປາເກັ່ງເຮົາ ໂລ 3 ໂລ 3 ພໍດີ. ອ້າວ ສົມບູນ ໄດ້ມື້ລະໂລ 2 ໂລກໍເອົາແລ້ວນະ.